ບົດຫັດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳສຸພາສິດທີ່ວ່າ ເງິນຄຳຂອງຫາໄດ້, ນ້ຳໃຈຂອງຫາຍາກ. ຢູ່ໃນສັງຄົມມະນຸດເຮົາ ທີ່ນອນຢູ່ໃນຊາດໃດຊາດໜຶ່ງ ຈະດຳລົງຊີວິດຢູ່ນຳກັນໄດ້ ກໍຕ້ອງມີຈິດໃຈ ເປັນບັນຫາສຳຄັນ. ຈາກນັ້ນກໍມີວັດຖຸອຸປະກອນເງິນຄຳໃຊ້ຈ່າຍ ທັງສອງນີ້ລ້ວນແຕ່ສົ່ງຜົນສະທ້ອນໃຫ້ແກ່ການດຳລົງຊີວິດຂອງຄົນເຮົາ. ດັ່ງນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ເງິນຄຳຂອງຫາໄດ້, ນ້ຳໃຈຂອງຫາຍາກ. ແມ່ນແລ້ວ, ເງິນຄຳມັນແມ່ນສິນຄ້າຊະນິດໜຶ່ງ ເຊິ່ງເປັນສິນຄ້າພິເສດ ແລະ ເປັນສື່ກາງໃນການແລກປ່ຽນສິນຄ້າທຸກຊະນິດ. ເວົ້າລວມ, ເວົ້າສະເພາະຢູ່ໃນລະບອບນາຍທຶນແລ້ວ, ພວກເຂົາຖືເງິນຄຳເປັນເຄື່ອງມືທີ່ໃຊ້ຂູດຮີດ. ສ່ວນວ່າຢູ່ໃນລະບອບສັງຄົມນິຍົມແລ້ວ, ເງິນຄຳເປັນເຄື່ອງມືຮັບໃຊ້ໃນການສ້າງສາພັດທະນາປະເທດຊາດ, ຮັບໃຊ້ການຜະລິດ. ນອກຈາກບັນຫາທີ່ກ່າວມາຂ້າງເທິງນັ້ນຍັງບໍ່ພຽງພໍ, ເມື່ອພວກເຮົາມາເວົ້າເຖິງນ້ຳໃຈແລ້ວ, ມັນກໍມີຄວາມສຳຄັນທີ່ສຸດ, ເພາະວ່າຈິດໃຈມັນແມ່ນຜະລິດຕະພັນຂອງວັດຖຸທີ່ມີການຈັດຕັ້ງສູງ, ມີການສ່ອງແສງໂລກວັດຖຸຢ່າງຖືກຕ້ອງ. ດັ່ງນັ້ນ, ສອງຢ່າງນີ້ລ້ວນແຕ່ມີການພົວພັນກັນ ແລະ ກໍບໍ່ສາມາດຈຳແນກອອກຈາກກັນໄດ້. ແຕ່ວ່າໃນນັ້ນພວກເຮົາຄວນຖືບັນຫາຈິດໃຈເປັນສຳຄັນ, ເພາະວ່າຄົນເຮົາດຳລົງຊີວິດຢູ່ໃນສັງຄົມປະກອບດ້ວຍໝາກຫົວໃຈຫຼາຍຮ້ອຍລ້ານ, ພັນລ້ານ, ໝື່ນລ້ານໜ່ວຍ, ຈົນບໍ່ສາມາດນັບອ່ານໄດ້. ແຕ່ໝາກຫົວໃຈເຫຼົ່ານັ້ນລ້ວນແຕ່ມີແນວຄິດທີ່ແຕກຕ່າງກັນ ເຊັ່ນ ບາງຄົນມີຈິດໃຈກວ້າງຂວາງ, ບາງຄົນມີຈິດໃຈເມດຕາ, ແຕ່ບາງຄົນກໍມີຈິດໃຈຄັບແຄບ, ຈິດໃຈບໍ່ດີ, ສັບສົນປົນເປກັນໄປ. ນອກຈາກບັນຫາທາງຈິດໃຈແລ້ວ, ເມື່ອເວົ້າເຖິງວັດຖຸເງິນຄຳ, ມັນກໍແມ່ນພາກສ່ວນໜຶ່ງທີ່ຮັບໃຊ້ໃຫ້ແກ່ສັງຄົມ. ເພາະວ່າເງິນຄຳແມ່ນພາຫະນະແລກປ່ຽນວັດຖຸຕ່າງໆຢູ່ໃນສັງຄົມ, ເຊັ່ນວ່າ ຄົນເຮົາຈະມີຢູ່ມີກິນ, ມີເຄື່ອງໃຊ້ຂອງສອຍ, ກໍຕ້ອງອາໄສເງິນຄຳໃຊ້ຈ່າຍ. ແຕ່ວ່າຖ້າພວກເຮົາມີເງິນຄຳແລ້ວ, ຖ້າພວກເຮົາສ້າງໃຊ້ສ້າງຈ່າຍ, ມັນກໍມີຜົນປະໂຫຍດແກ່ພວກເຮົາ ແລະ ເງິນຄຳນັ້ນກໍບໍ່ໝົດໄປນຳອີກ. ແຕ່ກົງກັນຂ້າມ, ຖ້າຫາກວ່າພວກເຮົາໃຊ້ເງິນຄຳຢ່າງຟຸມເຟືອຍ, ກໍຈະເຮັດໃຫ້ເງິນຄຳນັ້ນໝົດໄປຄືດັ່ງໃນລະບອບເກົ່າ. ພວກເຂົາຖືເງິນຄຳເປັນໃຫຍ່ກວ່າສິ່ງໃດໝົດ. ເຂົາແລ່ນນຳເງິນຄຳ ແລະ ຊວງຊິງກັນຮັ່ງ. ບໍ່ພຽງແຕ່ເທົ່ານັ້ນ, ພວກເຂົາຍັງມີແນວຄິດຕັນຫາພາໂລ, ມັກໄດ້ໃຝ່ສູງ, ຫວັງລື່ນຫວັງເຫຼືອ, ຊ້ຳບໍ່ໜຳຍັງຖືສິດອຳນາດຢູ່ໃນເງິນຄຳ. ເຂົາຖືເງິນຄຳເປັນພະເຈົ້າ, ສາມາດຊື້ໄດ້ທຸກສິ່ງທຸກຢ່າງເທົ່າທີ່ເຂົາຕ້ອງການ. ສິ່ງໃດກໍສາມາດຊື້ໄດ້ໝົດ, ແມ້ກະທັ່ງຊີວິດຈິດໃຈຂອງຄົນເຮົາ. ພ້ອມນັ້ນກໍມີແນວຄິດອວດອົງທະນົງຕົນ, ມົວເມົານຳແຕ່ບັນດາຍົດຖາບັນດາສັກ, ບໍ່ຫ່ວງໃຍນຳບ້ານການເມືອງປະເທດຊາດຈະເປັນຕາຍຮ້າຍດີແນວໃດ, ພວກເຂົາກໍບໍ່ເອົາຫົວຊາ, ພຽງຄິດວ່າຕົນເອງມີຄວາມສຸກ ແລະ ຮັ່ງມີກໍພໍ. ດັ່ງຄຳສຸພາສິດທີ່ວ່າ, ພວກເຂົາເຫັນແກ່ເງິນແສນໄຖ, ບໍ່ເຫັນແກ່ໄພແສນເມືອງ. ນີ້ກໍສະແດງໃຫ້ພວກເຮົາເຫັນວ່າເຂົາຖືເງິນຄຳສູງກວ່າຈິດໃຈ. ກົງກັນຂ້າມ, ເມື່ອພວກເຮົາມາເວົ້າເຖິງເງິນຄຳຢູ່ໃນລະບອບໃໝ່ນີ້, ແມ່ນຖືເງິນຄຳເປັນເຄື່ອງມືຮັບໃຊ້ໃຫ້ແກ່ການພັດທະນາສ້າງສາປະເທດຊາດ ແລະ ຮັບໃຊ້ການຜະລິດ ເປັນຕົ້ນວ່າ ຜູ້ໃດມີເງິນຄຳຫຼາຍ, ເຂົາເຈົ້າກໍມີພັນທະໃຫ້ແກ່ສັງຄົມ, ເຊັ່ນວ່າ ເອົາໄປຊ່ວຍເຫຼືອບ່ອນທີ່ຂາດເຂີນວັດຖຸທີ່ຕ້ອງການຄວາມຊ່ວຍເຫຼືອ ເປັນຕົ້ນແມ່ນ ປະກອບສວນສ້າງໂຮງຮຽນ, ໂຮງໝໍ, ວັດວາອາຮາມ, ຖະໜົນຫົນທາງ ແລະ ອື່ນໆ. ນອກຈາກບັນຫາທີ່ກ່າວມາຂ້າງເທິງນັ້ນຍັງບໍ່ພຽງພໍ, ເມື່ອເວົ້າເຖິງຈິດໃຈແລ້ວ, ມັນກໍມີບົດບາດສຳຄັນທີ່ສຸດໃນສັງຄົມ, ເພາະວ່າຄົນເຮົາຢູ່ໃນສັງຄົມຕ້ອງມີການພົວພັນເຊິ່ງກັນແລະກັນ. ແຕ່ການພົວພັນນັ້ນຈະດີຫຼືບໍ່ດີ ມັນຂຶ້ນກັບຈິດໃຈຂອງຄົນເຮົາ, ເຊັ່ນວ່າ ຖ້າພວກເຮົາມີຈິດໃຈດີ, ມີຄວາມຊື່ສັດບໍລິສຸດ, ມີນ້ຳໃຈກວ້າງຂວາງ, ຮູ້ຈັກຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ກໍຈະເຮັດໃຫ້ຄົນອື່ນຮັກແພງ, ໄວ້ເນື້ອເຊື່ອໃຈ, ເຄົາລົບນັບຖື. ກົງກັນຂ້າມ, ຖ້າມີຈິດໃຈບໍ່ດີ, ຄັບແຄບ, ບໍ່ຊື່ສັດ, ກໍຈະເຮັດໃຫ້ຄົນອື່ນກຽດຊັງ ແລະ ເບື່ອໜ່າຍ. ສະນັ້ນ, ຈິດໃຈແມ່ນບັນຫາສຳຄັນທີ່ສຸດຕໍ່ກັບການຢູ່ຮ່ວມກັນ. ພວກເຮົາຕ້ອງສ້າງຈິດໃຈໃຫ້ຖືກກັບຈິດໃຈຂອງຜູ້ອື່ນ, ພວກເຮົາຈຶ່ງຈະຢູ່ນຳກັນໄດ້. ບໍ່ພຽງແຕ່ເທົ່ານັ້ນ, ໃນການຕໍ່ສູ້ກູ້ຊາດ, ຈິດໃຈກໍມີສ່ວນສຳຄັນທີ່ສຸດ. ຕາມປັດຊະຍາມາກເລນິນເວົ້າວ່າ, ວັດຖຸຕັດສິນຈິດໃຈ ແລະ ຈິດໃຈກໍຕົກຢູ່ໃນມາຮັບຕະຫຼອດໄປ. ຕໍ່ກັບຄຳເວົ້າດັ່ງກ່າວນີ້, ຈິດໃຈບໍ່ໄດ້ຕົກຢູ່ໃນທ່າຮັບຕະຫຼອດໄປ, ເພາະວ່າມີບາງຄັ້ງຈິດໃຈກໍສາມາດສອດຄ່ອງກັບວັດຖຸໄດ້ ເຊັ່ນ ຢູ່ໃນສະໄໝການຕໍ່ສູ້ກູ້ຊາດລະຫວ່າງກຳລັງຮັກຊາດກັບພວກຈັກກະພັດຕ່າງດ້າວ. ກຳລັງຮັກຊາດບໍ່ມີວັດຖຸເງິນຄຳ ມີແຕ່ຈິດໃຈ, ແຕ່ເປັນຫຍັງຈຶ່ງສາມາດຍາດເອົາໄຊຊະນະໄດ້ຈາກຈັກກະພັດທີ່ມີວັດຖຸເງິນຄຳ, ສ່ວນຈັກກະພັດແມ່ນໃຊ້ເງິນຄຳເປັນອາວຸດຕໍ່ສູ້, ສຸດທ້າຍກໍຖືກປະລາໄຊ. ນີ້ກໍສະແດງໃຫ້ພວກເຮົາເຫັນວ່າ ເງິນຄຳບໍ່ສາມາດຊື້ມາຫົວໃຈຂອງຄົນລາວໄດ້ໝົດທຸກໜ່ວຍ. ແຕ່ກົງກັນຂ້າມ, ກຳລັງຮັກຊາດມີຈິດໃຈ, ສ່ວນວັດຖຸຮັບໃຊ້ແມ່ນບໍ່ພຽງພໍ, ແຕ່ຍ້ອນຈິດໃຈຂອງປະຊາຊົນລາວມີຄວາມສາມັກຄີໜັກແໜ້ນ ແລະ ມີຄວາມສະຫຼາດສະຫຼຽວ, ມີໄຫວພິບ, ມີສະຕິປັນຍາ ຈຶ່ງສາມາດຍາດເອົາໄຊຊະນະ. ດັ່ງຄຳສຸພາສິດທີ່ວ່າ ບົວບໍ່ຊ້ຳ ນ້ຳບໍ່ຂຸ່ນ ສາມາດຈັບປາໄດ້ໝົດທັງໜອງ. ຈາກການອະທິບາຍພິສູດຄຳເວົ້າຂ້າງເທິງນັ້ນ, ພວກເຮົາສາມາດເວົ້າໄດ້ວ່າ ຈິດໃຈມີບົດບາດສຳຄັນໃນການຕັດສິນການດຳລົງຊີວິດຢູ່ໃນສັງຄົມ. ພ້ອມນັ້ນ, ປະກອບມີວັດຖຸອຸປະກອນ, ເງິນຄຳ ເພື່ອແລກປ່ຽນສິ່ງຂອງຕ່າງໆ ເພື່ອເຮັດໃຫ້ຊີວິດກໍຄືປະເທດຊາດມີຄວາມຈະເລີນຜາສຸກ. ສະນັ້ນ, ພວກເຮົາເປັນນັກຮຽນຈະຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນຄົນທີ່ມີຈິດໃຈດີ, ຊື່ສັດຕໍ່ປະເທດຊາດ. ພ້ອມນັ້ນກໍຈະອອກແຮງສ້າງເສດຖະກິດໃຫ້ມີວັດຖຸຮັບໃຊ້ພຽງພໍເພື່ອນຳໄປສ້າງສາພັດທະນາປະເທດຊາດໃຫ້ມີຄວາມຈະເລີນສີວິໄລ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ຊຽວສະຫວາດ ສິດທິໂສມ.